ໄປໜ້າ ໄປໜ້າ. ເນາະ ເຫັນດີບໍ່? ເດີ ໂອເຄ. ຂ້ານ້ອຍ ເຈົ້າມີຫຍັງ? ເຈົ້າມີຫຍັງບໍ່? ເຈົ້າມີວຽກດ່ວນໜ້ອຍໜຶ່ງ ຂ້ານ້ອຍຖ້າຢູ່ນີ້ໄດ້ບໍ່? ທ່ຽວໄປທ່ຽວມາເດີ. ເອົ້າ ໃສນີ້ ພາກັນມາສອງຄົນນີ້. ໂອ້ຍ ມາຂີ່ລົດຖີບຫຼິ້ນນຳກັນຊື່ໆ. ບໍ່ໄດ້ເຫັນດົນ ງາມຂຶ້ນຫຼາຍເນາະທີບ. ເອົ້າ ອ້າຍສັກ ອ້າຍໄປໃສມາ? ນ້ອງມາກັບໝູ່. ອັນນີ້ ໂຈ້ ມີວຽກມາໜ້ອຍໜຶ່ງ. ຜູ້ຊາຍເມື່ອກີ້ເປັນໃຜນັ້ນນະ? ຜູ້ຊາຍເມື່ອກີ້ຫວາ? ອໍ ຄົນລະນ້ອຍເອງ. ອີ່ຫຍັງລະ? ໂຈ້ ມີຫຍັງຢາກໃຫ້ໜ້ອຍ ໜ້ອຍສະດາຕາ. ແຂງຈະເປັນປັ້ນ. ນະ ເປັນຫຍັງດອກ ຮັບກ່ອນ. ບໍ່ມີໄມໝົດເນາະ. ໄມສອງອັນ. ເດ້ ຊັ້ນວ່າຊິເອົາໄມນັກຮ້ອງນີ້ໄປ. ຍັງຊິ ຮ້ອງ ມືນຕາແລ້ວ. ເຮົາເປັນແຟນກັນເນາະ. ເດ້ ຖາມໃຜ? ຖາມພຸ້ນກໍບໍ່ ເອົາ ເອົາໄດ້ ຄວາມຮັກໃນຫົວໃຈ ບອກໃຫ້ເຈົ້າໄປທັງໃຈໝົດແລ້ວນີ້ ຢາກບອກວ່າຮັກ ຮັກເຈົ້າຄົນດຽວ ຢາກຖາມຄົນດີມີແຟນຫຼືຍັງ ຖ້າຫາກວ່າມີຫົວໃຈກໍຄົງຈະພັງ ແຕ່ເຈົ້າຍັງກໍຄົງຈະດີ ເພາະເຈົ້າໜ້າຮັກ ໂອ້ ໂອ້ ນາ ດີດາ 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 ດີດາ. ຈັບ. ຮັລໂຫຼ ສອງພຸດ. ໂອ້ຍ ເອງ ເອງ ເອງ. ໂອ້ຍ ໄປອັບເດດຊະບັດນີ້. ຜູ້ສາວຍັງຄືຂາປັດ. ໂອ້ ອີນີ້ບ້າ ກະອາຍເຂົາເນາະ ຄົນບັກຫຼາຍໆນີ້ນະ. ໃສ່ລະດອກໄມ້ນີ້ນະ. ຄືໄດ້ຄືວ່າ ເອົາ ໂອ້ຍ ລະວັງເກີບຫັກເດີ. ຢາກໄດ້ຄືມື້ກີ້ບໍ່? ຊັ້ນຫຼັບຕາໄໝ? ເອົາ ຍັງບໍ່ຈົບຫວາ? ບໍ່ຈົບແລ້ວ. ຈະໄດ້ກຳມະການຜ່ານບໍ່ຜ່ານ? ຜ່ານ. ຍັງມີການສະແດງຢູ່ແມ່ນບໍ່? ຍັງມີການສະແດງຢູ່ແມ່ນບໍ່? ເປັນຈັ່ງໃດ ມ່ວນບໍ່? ຂໍສຽງດັງໆ. ເຈົ້າເນາະ ຖືວ່າເປັນການສະແດງທີ່ວ່າເວົ້າເຖິງໄວໜຸ່ມເນາະ ທີ່ມີຄວາມຮັກເນາະ. ໄດ້ຍິນຕອນໜຶ່ງເປັນແຟນກັນເນາະ. ເອົາ ມີຫຍັງຕົກໃຈບໍ່ໄດ້ກ່ອນ ຈັກຫຼິ້ນຫຍັງກໍບໍ່ຮູ້. ໂອ້ ຕາລະຄອນນະເດ. ສະນັ້ນຂໍສຽງຕົບມືດັງໆໃຫ້ກັບລາຍການສະແດງທີ່ຜ່ານໄປແລ້ວນີ້. ເຈົ້າ ແລະ ຫວັງວ່າການສະແດງຈະສ້າງຄວາມເບີກບານມ່ວນຊື່ນໃຫ້ກັບບັນດາທ່ານບໍ່ຫຼາຍກໍໜ້ອຍ. ລຳດັບຕໍ່ໄປ, ພິທີກອນຈະຂໍອະນຸຍາດປະກາດ ແລະ ມອບຂອງລາງວັນການແຂ່ງຂັນສິລະປະວັນນະຄະດີ, ສິລະປະກຳ ແລະ ກິລາ ທີ່ພວກເຮົາໄດ້ນັດກັນມາຕັ້ງແຕ່ພາກຮຽນທີ 1. ເຈົ້າ ແລະ ແຈ້ງເຖິງຜູ້ທີ່ໄດ້ຮັບລາງວັນ, ຖ້າຫາກໄດ້ຍິນພິທີກອນທັງສອງປະກາດ ແມ່ນໃຫ້ຂຶ້ນເທິງເວທີ ເພາະວ່າຈະໄດ້ມອບຂອງຂວັນລາງວັນເນາະ. ສຳລັບປະເພດບົດຟ້ອນ ແມ່ນໃຫ້ສົ່ງຕົວແທນຂຶ້ນມາເນາະ. ແລະ ພິທີກອນທັງສອງຈະຂໍອະນຸຍາດປະກາດລາງວັນຊົມເຊີຍກັນກ່ອນ. ລາງວັນຊົມເຊີຍປະເພດສ້າງສັນສິລະປະທີ່ເປັນຂອງທີ່ລະນຶກ ຜູ້ທຳອິດໄດ້ແກ່ ທ້າວ ພົມມະນີ ຫີນສະຫວັນ ນັກສຶກສາລະບົບ 12+2 ປີທີ 2. ແລະ ຜູ້ຕໍ່ໄປໄດ້ແກ່ ທ້າວ ຄຳໃບ ແກ້ວສົມດີ ນັກສຶກສາລະບົບ 12+2 ປີທີ 2 ເຊັ່ນດຽວກັນ. ແລະ ຜູ້ສຸດທ້າຍໄດ້ແກ່ ທ້າວ ສອນແກ້ວ ຜູ້ທີ່ໄດ້ຮັບລາງວັນຊົມເຊີຍປະເພດສ້າງສັນສິລະປະລາຍລາວ ມີສາມລາງວັນດ້ວຍກັນ. ຜູ້ທີໜຶ່ງໄດ້ແກ່ ທ້າວ ວິໄນ ໄຊຍະວົງ ນັກສຶກສາລະບົບ 12+4 ປີທີ 1. ຜູ້ທີສອງໄດ້ແກ່ ທ້າວ ບຸນຄຳ ພົມພັກດີ ນັກສຶກສາລະບົບ 12+4 ປີທີ 2 ແລະ ຜູ້ທີ່ໄດ້ຮັບລາງວັນຊົມເຊີຍປະເພດສ້າງສັນສິລະປະລາຍລາວ ຜູ້ສຸດທ້າຍໄດ້ແກ່ ນາງ ສຳພອນ ຄຳມີໄຊ ນັກສຶກສາລະບົບ 12+4 ປີທີ 2 ເຊັ່ນດຽວກັນ. ແລະ ລາງວັນຊົມເຊີຍປະເພດຂັບລຳ ຜູ້ທຳອິດໄດ້ແກ່ ທ້າວ ສຸທະນູ ຖານະ ມາໃນບົດລຳ ລຳຊິງຍຸກໃໝ່ ຈາກນັກສຶກສາລະບົບ 12+2 ປີທີ 2. ແລະ ຜູ້ທີສອງໄດ້ແກ່ ນາງ ກ້ອຍເພັດ ຄຳມະນີ ນັກສຶກສາລະບົບ 12+2 ປີທີ 2 ມາໃນບົດລຳ ຄຳທຸ່ງຊົມເຊີຍຄູ. ແລະ ຜູ້ສຸດທ້າຍໄດ້ແກ່ ທ້າວ ສາທິດ ລາຊະວົງ ນັກສຶກສາລະບົບ 12+4 ປີທີ 2 ມາໃນບົດລຳ ລຳຜູ້ໄທເຊີນທ່ຽວສາລະວັນ. ແລະ ຜູ້ທີ່ໄດ້ຮັບລາງວັນຊົມເຊີຍປະເພດບົດຟ້ອນ ມີສາມລາງວັນດ້ວຍກັນ ແລະ ທີມທີ່ໄດ້ຮັບລາງວັນຊົມເຊີຍທີມທຳອິດມາໃນບົດຟ້ອນ ມິ່ງຂວັນຊາວວຽງ ຈາກນັກສຶກສາລະບົບ 12+4 ປີທີ 2. ແລະ ຕິດຕາມມາດ້ວຍ ທີມທີ່ໄດ້ລາງວັນຊົມເຊີຍບົດຟ້ອນ ມາໃນບົດຟ້ອນລາຍໝໍແຄນສາມັກຄີ ຈາກນັກສຶກສາລະບົບ 12+4 ປີທີ 2 ເຊັ່ນດຽວກັນ. ແລະ ທີມຟ້ອນທີ່ໄດ້ຮັບລາງວັນຊົມເຊີຍທີມສຸດທ້າຍ ໄດ້ແກ່ ບົດເພງມິ່ງຂວັນຊາວວຽງ ຈາກນັກສຶກສາລະບົບ 12+2 ປີທີ 2. ເຈົ້າ ແລະ ຂໍແຈ້ງອີກເທື່ອໜຶ່ງ ຖ້າຫາກວ່າໄດ້ຍິນພິທີກອນທັງສອງປະກາດໄປແລ້ວ ຖ້າວ່າຖືກລາຍຊື່ທີ່ວ່າໄດ້ຮັບລາງວັນຊົມເຊີຍເນາະ ໃຫ້ຂຶ້ນມາເທິງເວທີເນາະ. ລຳດັບຕໍ່ໄປ ຂໍຮຽນເຊີນທ່ານອາຈານ ວອນມະນີ ສິງເລືອງທາ ຮອງຜູ້ອຳນວຍການວິທະຍາໄລສິລະປະສຶກສາ ຂຶ້ນມອບລາງວັນ ຂໍເຊີນ. ຜູ້ທີ່ໄດ້ຮັບລາງວັນຊົມເຊີຍປະເພດສ້າງສັນສິລະປະທີ່ເປັນຂອງທີ່ລະລຶກ ຈະໄດ້ຮັບເງິນສົດມູນຄ່າ 50,000 ກີບ ຄົນລະໜຶ່ງລາງວັນ. ຜູ້ທີ່ໄດ້ຮັບລາງວັນຊົມເຊີຍປະເພດສ້າງສັນສິລະປະລາຍລາວ ຈະໄດ້ຮັບເງິນສົດຈຳນວນ 50,000 ກີບ ໜຶ່ງລາງວັນເຊັ່ນດຽວກັນ. ແລະ ຜູ້ທີ່ໄດ້ຮັບລາງວັນປະເພດຊົມເຊີຍຂັບລຳ ຈະໄດ້ຮັບເງິນສົດມູນຄ່າ 50,000 ກີບ ຈຳນວນໜຶ່ງລາງວັນເຊັ່ນດຽວກັນ. ແລະ ທີມທີ່ໄດ້ຮັບລາງວັນຊົມເຊີຍປະເພດບົດຟ້ອນ ຈະໄດ້ຮັບລາງວັນເງິນສົດ 100,000 ກີບ ໜຶ່ງລາງວັນ. ເຈົ້າ ແລະ ລາງວັນຊົມເຊີຍກໍຖືວ່າເປັນອີກລາງວັນໜຶ່ງທີ່ມີກຽດບໍ່ນ້ອຍໜ້າລາງວັນທີໜຶ່ງ ທີສອງ ທີສາມເນາະ ເພາະວ່າຜູ້ເຂົ້າແຂ່ງຂັນຂອງພວກເຮົາແຕ່ລະຄົນລ້ວນແລ້ວແຕ່ມີຄວາມສາມາດເນາະ ຖືວ່າຕັ້ງເອົາຍາກມາໄດ້ລາງວັນຊົມເຊີຍກໍຖືວ່າສຸດຍອດແລ້ວ. ຕໍ່ໄປຂໍເຊີນອາຈານ ແລະ ນັກສຶກສາຖ່າຍຮູບ. ແລະ ຕ້ອງຂໍຂອບໃຈທ່ານອາຈານ ວອນມະນີ ສິງເລືອງທາ ຮອງຜູ້ອຳນວຍການວິທະຍາໄລສິລະປະສຶກສາ ທີ່ຂຶ້ນມອບລາງວັນໃຫ້ກັບທ່ານຊົມເຊີຍ. ລຳດັບຕໍ່ໄປ ພິທີກອນຈະຂໍປະກາດລາງວັນທີສາມ ແຕ່ລະປະເພດກັນເລີຍ. ຜູ້ ທີ່ໄດ້ຮັບລາງວັນທີສາມ ປະເພດກິລາກະຕໍ້ຊາຍ ໄດ້ແກ່ ນັກສຶກສາລະບົບ 12+2 ປີທີ 2. ຕໍ່ໄປແມ່ນລາງວັນທີສາມ ປະເພດກິລາບັນຊົງຍິງ ໄດ້ແກ່ ນັກສຶກສາລະບົບ 12+4 ປີທີ 1. ແລະ ລາງວັນທີສາມ ປະເພດບັນຊົງຊາຍ ໄດ້ແກ່ ນັກສຶກສາລະບົບ 12+4 ປີທີ 4. ລາງວັນຊົມເຊີຍປະເພດສິລະປະກຳທີ່ພວກເຮົາໄດ້ແຂ່ງກັນໃນພາກຮຽນທີໜຶ່ງ ຈະມີສອງຫົວ ຂໍອະໄພ ຈະມີສອງຫົວຂໍ້ ມາໃນຫົວຂໍ້ສ້າງສັນສິລະປະລາຍລາວ. ຜູ້ທີ່ໄດ້ຮັບລາງວັນທີສາມໄດ້ແກ່ລະບົບໃດ? ລະບົບໃດ? ລະບົບໃດ? ລະບົບ 12+4 ປີທີ 2 ນາງຄຳເປັງ ພິມມະສອນ. ແລະ ຜູ້ທີ່ໄດ້ຮັບລາງວັນທີສາມ ຈາກການແຂ່ງຂັນສ້າງສັນສິລະປະທີ່ເປັນຂອງທີ່ລະນຶກ ໄດ້ແກ່ລະບົບໃດ? ໄດ້ແກ່ລະບົບ 12+4 ປີທີ 1 ນາງນ້ຳຝົນ ພົມມະເທບ. ແລະ ລາງວັນທີສາມ ປະເພດຄວາມລຳ ໄດ້ແກ່ ນັກສຶກສາລະບົບ 12+4 ປີທີ 4 ນາງດອກແກ້ວ ພົມວິຈິດ ມາໃນບົດລຳ ລຳຜູ້ໄທປະລິນຍາຜ້າອ້ອມ. ລາງວັນຊົມເຊີຍປະເພດບົດຟ້ອນ ຂໍອະໄພ ລາງວັນທີສາມ ປະເພດບົດຟ້ອນ ໄດ້ແກ່ ວິຖີຊີວິດຊາວນາ ຈາກນັກສຶກສາລະບົບ 12+2 ປີທີ 2. ລຳດັບຕໍ່ໄປ ຂໍຮຽນເຊີນທ່ານອາຈານ ສີສຸກ ພັນແພງດີ ຮອງຜູ້ອຳນວຍການວິທະຍາໄລສິລະປະສຶກສາ ຂຶ້ນມອບລາງວັນປະເພດທີສາມ ຂໍຮຽນເຊີນ. ລາງວັນປະເພດກິລາກະຕໍ້ຊາຍ ຈະໄດ້ຮັບເງິນສົດມູນຄ່າ 100,000 ກີບ ຈຳນວນໜຶ່ງລາງວັນ. ລາງວັນບັນຊົງຍິງຈະໄດ້ຮັບເງິນສົດມູນຄ່າ 100,000 ກີບ ຈຳນວນໜຶ່ງລາງວັນ ແລະ ລາງວັນບັນຊົງຊາຍຈະໄດ້ຮັບເງິນສົດມູນຄ່າ 100,000 ກີບ ຈຳນວນໜຶ່ງລາງວັນເຊັ່ນດຽວກັນ. ລາງວັນຊົມເຊີຍປະເພດສ້າງສັນສິລະປະລາຍລາວ ຂໍອະໄພ ລາງວັນທີສາມ ປະເພດສ້າງສັນສິລະປະລາຍລາວ ຈະໄດ້ຮັບເງິນສົດຈຳນວນ 70,000 ກີບຕໍ່ໜຶ່ງລາງວັນ ແລະ ລາງວັນທີສາມ ໃນຫົວຂໍ້ສ້າງສັນສິລະປະທີ່ເປັນຂອງທີ່ລະນຶກ ຈະໄດ້ຮັບເງິນສົດຈຳນວນ 70,000 ກີບເຊັ່ນດຽວກັນ. ລາງວັນທີສາມ ປະເພດຄຳລຳ ຈະໄດ້ຮັບເງິນສົດມູນຄ່າ 70,000 ກີບ ຈຳນວນໜຶ່ງລາງວັນ. ແລະ ລາງວັນທີສາມ ປະເພດບົດຟ້ອນ ຈະໄດ້ຮັບເງິນສົດຈຳນວນ 200,000 ກີບຕໍ່ໜຶ່ງທີມ ພ້ອມດ້ວຍທ່ານຜູ້ອຳນວຍການວິທະຍາໄລສິລະປະສຶກສາ. ຂໍຂອບໃຈອາຈານ ສີສຸກ ພັນແພງດີ ຮອງຜູ້ອຳນວຍການວິທະຍາໄລສິລະປະສຶກສາ ຂຶ້ນມອບລາງວັນປະເພດທີສາມ. ລຳດັບຕໍ່ໄປ ພິທີກອນຈະຂໍປະກາດລາງວັນທີສອງ ແຕ່ລະປະເພດກັນເລີຍ. ລາງວັນທີສອງ ປະເພດກິລາກະຕໍ້ຊາຍ ໄດ້ແກ່ນັກສຶກສາລະບົບ 12+2 ປີທີ 1. ລາງວັນທີສອງ ປະເພດກິລາບັນຊົງຍິງ ໄດ້ແກ່ ລະບົບ 12+4 ປີທີ 3. ແລະ ລາງວັນທີສອງ ປະເພດກິລາບັນຊົງຊາຍ ໄດ້ແກ່ ລະບົບ 12+2 ປີທີ 2. ລາງວັນທີສອງ ປະເພດສິລະປະກຳ ແລະ ໃນນີ້ຈະມີສອງຫົວຂໍ້ ຄື ສ້າງສັນສິລະປະລາຍລາວ ແລະ ສ້າງສັນສິລະປະທີ່ເປັນຂອງທີ່ລະນຶກ. ຜູ້ທີ່ໄດ້ຮັບລາງວັນທີສອງຂອງການແຂ່ງຂັນສ້າງສັນສິລະປະທີ່ເປັນຂອງທີ່ລະນຶກໄດ້ແກ່ ລະບົບໃດ? ລະບົບ 12+4 ປີທີ 3 ທ້າວເກມ ໄຊຍະວົງ. ແລະ ລາງວັນທີສອງ ລາງວັນທີສອງ ສ້າງສັນສິລະປະລາຍລາວ ໄດ້ແກ່ລະບົບໃດ? ລະບົບໃດ? ລະບົບໃດ? ໄດ້ແກ່ລະບົບ 12+4 ປີທີ 3 ທ້າວ ພີລະກອນ ພີລະວັນ. ລາງວັນທີສອງ ປະເພດຄຳລຳ ໄດ້ແກ່ ນາງ ຈັນສະໄໝ ບຸນພົມເມືອງ ນັກສຶກສາລະບົບ 12+4 ປີທີ 2 ມາໃນບົດລຳ ລຳເພີນສຽງເຕືອນຈາກສາວຈະລາຈອນ. ຂໍອະໄພ ນາງ ຈັນສະໄໝ ບຸນຈັນທາ ຈາກນັກສຶກສາລະບົບ 12+4 ປີທີ 2. ແລະ ລາງວັນທີສອງ ປະເພດບົດຟ້ອນ ໄດ້ແກ່ ນັກສຶກສາຈາກລະບົບ 12+4 ປີທີ 3 ມາໃນບົດເພງ ເຊີນທ່ຽວເມືອງມໍລະດົກໂລກ ນະຄອນຫຼວງພະບາງ. ລຳດັບຕໍ່ໄປ ຂໍຮຽນເຊີນອາຈານ ວິລະວັນ ຂຸນສຸກໄທ ຜູ້ອຳນວຍການວິທະຍາໄລສິລະປະສຶກສາ ຂຶ້ນມອບລາງວັນປະເພດທີສອງ ຂໍຮຽນເຊີນ. ລາງວັນທີສອງ ປະເພດກິລາກະຕໍ້ຊາຍ ຈະໄດ້ຮັບເງິນສົດມູນຄ່າ 150,000 ກີບ ຈຳນວນໜຶ່ງລາງວັນ. ປະເພດກິລາບັນຊົງຍິງ ຈະໄດ້ຮັບເງິນສົດມູນຄ່າ 150,000 ກີບ ຈຳນວນໜຶ່ງລາງວັນ ແລະ ກິລາປະເພດບັນຊົງຊາຍ ຈະໄດ້ຮັບເງິນສົດມູນຄ່າ 150,000 ກີບເຊັ່ນດຽວກັນ ຈຳນວນໜຶ່ງລາງວັນ ພ້ອມດ້ວຍຂັນຈາກຜູ້ອຳນວຍການຈາກວິທະຍາໄລສິລະປະສຶກສາ. ລາງວັນທີສອງ ສິລະປະກຳ ໃນຫົວຂໍ້ສ້າງສັນສິລະປະລາຍລາວ ຈະໄດ້ຮັບເງິນສົດມູນຄ່າ 100,000 ກີບ ຈຳນວນໜຶ່ງລາງວັນ ພ້ອມດ້ວຍຂັນຈາກຜູ້ອຳນວຍການວິທະຍາໄລສິລະປະສຶກສາ. ລາງວັນທີສອງ ສິລະປະກຳ ໃນຫົວຂໍ້ສ້າງສັນສິລະປະທີ່ເປັນຂອງທີ່ລະນຶກ ຈະໄດ້ຮັບເງິນສົດມູນຄ່າ 100,000 ກີບ ຈຳນວນໜຶ່ງລາງວັນ ພ້ອມດ້ວຍຂັນຈາກຜູ້ອຳນວຍການວິທະຍາໄລສິລະປະສຶກສາ. ລາງວັນທີສອງ ປະເພດຄຳລຳ ຈະໄດ້ຮັບເງິນສົດມູນຄ່າ 100,000 ກີບ ຈຳນວນໜຶ່ງລາງວັນ ພ້ອມດ້ວຍຂັນຈາກຜູ້ອຳນວຍການວິທະຍາໄລສິລະປະສຶກສາ. ແລະ ລາງວັນທີສອງ ປະເພດບົດຟ້ອນ ຈະໄດ້ຮັບເງິນສົດມູນຄ່າ 250,000 ກີບ ຈຳນວນໜຶ່ງລາງວັນ ພ້ອມດ້ວຍຂັນຈາກຜູ້ອຳນວຍການວິທະຍາໄລສິລະປະສຶກສາອີກດ້ວຍ. ຂໍຂອບໃຈທ່ານອາຈານ ວິລະວັນ ຂຸນສຸກໄທ ຜູ້ອຳນວຍການວິທະຍາໄລສິລະປະສຶກສາ. ຂໍເຊີນອາຈານຄຳພອນໄດ້. ລຳດັບຕໍ່ໄປ ພິທີກອນຈະຂໍປະກາດລາງວັນທີໜຶ່ງຂອງແຕ່ລະປະເພດກັນເລີຍ. ແລະ ຕອນນີ້ນາທີທີ່ທຸກທ່ານລໍຖ້າລໍຄອຍມາແຕ່ພາກຮຽນທີໜຶ່ງກໍມາຮອດແລ້ວ ກໍຄືການປະກາດລາງວັນທີໜຶ່ງ. ລະບົບໃດທີ່ຈະໄດ້ທີໜຶ່ງແຕ່ລະປະເພດຂອງການແຂ່ງຂັນຂອງພວກເຮົາ? ລະບົບໃດ? ລະບົບໃດ? ໃສ ຂໍສຽງແຕ່ລະບົບແດ່. ແລະ ລາງວັນປະເພດທີໜຶ່ງ ປະເພດກິລາກະຕໍ້ຊາຍ ໄດ້ແກ່ ນັກສຶກສາລະບົບ 12+4 ປີທີໜຶ່ງ. ຖືວ່າປີໜຶ່ງມາແຮງເນາະ ແຊງໂຄ້ງປີສີ່ເລີຍເນາະ. ລາງວັນທີໜຶ່ງ ປະເພດກິລາບັນຊົງຍິງ ໄດ້ແກ່ ນັກສຶກສາ ເພດກິລາບັນຊົງຊາຍ ໄດ້ແກ່ນັກສຶກສາລະບົບ 12+4 ປີທີ 3. ຮອງເທົ້າ. ລາງວັນທີໜຶ່ງ ປະເພດສ້າງສັນສິລະປະລາຍລາວ ໄດ້ແກ່ ທ້າວພູຄຳ ຈ້ອຍມະນີ ນັກສຶກສາລະບົບ 12+4 ປີທີ 2. ລາງວັນທີໜຶ່ງ ປະເພດສິລະປະກຳ ຫົວຂໍ້ ສ້າງສັນສິລະປະທີ່ເປັນຂອງທີ່ລະນຶກ ໄດ້ແກ່ ນັກສຶກສາລະບົບ 12+4 ປີທີ 1 ທ້າວລອຍ ຈັນມາລາ. ລາງວັນທີໜຶ່ງ ປະເພດຄຳລຳ ໄດ້ແກ່ ນາງປ້ານມະນີວອນ ຂໍອະໄພ ນາງປ້ານວອນມະນີ ຈາກນັກສຶກສາລະບົບ 12+2 ປີທີ 1 ມາໃນບົດລຳ ຄຳຊຽງຂວາງ ຊຽງຂວາງນາງຄອຍ. ແລະ ລາງວັນທີໜຶ່ງ ປະເພດບົດຟ້ອນ ໄດ້ແກ່ ນັກສຶກສາລະບົບ 12+4 ປີທີ 3 ມາໃນບົດຟ້ອນ ວິຖີຊີວິດເຜົ່າມົ້ງ. ລຳດັບຕໍ່ໄປ ຂໍຮຽນເຊີນທ່ານອາຈານບຸນສຸກ ທີລະສັກ ຂໍອະໄພ ຂໍຮຽນເຊີນທ່ານບຸນສຸກ ທີລະສັກ ຫົວໜ້າກົມພະລະ ແລະ ສິລະປະສຶກສາ ຂຶ້ນມອບຂອງລາງວັນປະເພດທີໜຶ່ງ ຂໍເຊີນ. ລາງວັນທີໜຶ່ງ ປະເພດກິລາກະຕໍ້ຊາຍ ຈະໄດ້ຮັບເງິນສົດມູນຄ່າ 200,000 ກີບ ພ້ອມດ້ວຍຂັນລາງວັນຈາກວິທະຍາໄລສິລະປະສຶກສາ ຈຳນວນໜຶ່ງລາງວັນ. ລາງວັນຊະນະເລີດ ປະເພດບັນຊົງຍິງ ຈະໄດ້ຮັບເງິນສົດຈຳນວນ 200,000 ກີບ ພ້ອມດ້ວຍຂັນລາງວັນ. ລາງວັນທີໜຶ່ງ ປະເພດກິລາບັນຊົງຊາຍ ຈະໄດ້ຮັບເງິນສົດມູນຄ່າ 200,000 ກີບ ພ້ອມດ້ວຍຂັນລາງວັນຈຳນວນໜຶ່ງລາງວັນ. ລາງວັນທີໜຶ່ງ ປະເພດສ້າງສັນສິລະປະລາຍລາວ ຈະໄດ້ຮັບເງິນສົດຈຳນວນ 150,000 ກີບ ໜຶ່ງລາງວັນ. ລາງວັນທີໜຶ່ງ ປະເພດສ້າງສັນສິລະປະທີ່ເປັນຂອງທີ່ລະນຶກ ຈະໄດ້ຮັບເງິນສົດມູນຄ່າ 150,000 ກີບ ພ້ອມດ້ວຍຂັນລາງວັນຈາກວິທະຍາໄລສິລະປະສຶກສາຈຳນວນໜຶ່ງລາງວັນ. ລາງວັນຊະນະເລີດ ປະເພດຄຳລຳ ຈະໄດ້ຮັບລາງວັນເງິນສົດຈຳນວນ 150,000 ກີບ ພ້ອມດ້ວຍຂັນລາງວັນໜຶ່ງຂັນ. ແລະ ລາງວັນທີໜຶ່ງ ປະເພດບົດຟ້ອນ ຈະໄດ້ຮັບເງິນສົດມູນຄ່າ 300,000 ກີບ ພ້ອມດ້ວຍຂັນລາງວັນຈາກວິທະຍາໄລສິລະປະສຶກສາ ຈຳນວນໜຶ່ງລາງວັນ. ຂໍຂອບໃຈທ່ານ ບຸນສຸກ ທີລະສັກ ຫົວໜ້າກົມພະລະ ແລະ ສິລະປະສຶກສາ ຂຶ້ນມອບລາງວັນປະເພດທີໜຶ່ງ ແລະ ຂໍເຊີນທ່ານພັກຜ່ອນ. ແລະ ມາຮອດນີ້ ການແຂ່ງຂັນຂອງພວກເຮົາໃກ້ຈະສິ້ນສຸດແລ້ວ. ເພື່ອເປັນການຂັ້ນລາຍການໃຫ້ຄະນະກຳມະການຮວບຮວມຄະແນນ, ຂໍເຊີນທຸກທ່ານພົບກັບບົດຟ້ອນວຽງຈັນໝາກຫົວໃຈ, ປະດິດບົດຟ້ອນໂດຍອາຈານບຸນສວນ ອິນທະວົງ, ສະແດງໂດຍໝູ່ຍິງຊາຍນັກສຶກສາ ວສປ. ຂໍເຊີນບັນດາທ່ານຕິດຕາມຮັບຊົມ ແລະ ຮັບຟັງໄດ້. ຂໍສຽງຕົບມືດັງໆໃຫ້ກັບການສະແດງທີ່ຜ່ານໄປເມື່ອກີ້ນີ້ເນາະ ຖືວ່າເປັນບົດຟ້ອນທີ່ງາມ ແລະ ອ່ອນຊ້ອຍເນາະ ແລະ ຕອນນີ້ ວິນາທີທີ່ທຸກທ່ານລໍຖ້າກໍຄືຜົນການແຂ່ງຂັນປະເພດຮ້ອງເພງຂອງພວກເຮົາ ຖືວ່າຢູ່ໃນມືຂອງພິທີກອນເປັນທີ່ຮຽບຮ້ອຍແລ້ວ. ສະນັ້ນ ລຳດັບຕໍ່ໄປ ພິທີກອນຈະຂໍອະນຸຍາດປະກາດລາງວັນຊົມເຊີຍກັນກ່ອນ. ພ້ອມແລ້ວບໍ່? ພ້ອມແລ້ວບໍ່? ລາງວັນຊົມເຊີຍປະເພດ ຖາມເອົາໄດ້ໄໝ? ໄປໃສມາ? ໄປໃສມາ? ເຮົາກໍຍັງປະກາດຄືກັນ ແລະ ລາງວັນຊົມເຊີຍປະເພດບົດເພງໄດ້ແກ່ ໄດ້ແກ່ ນັກສຶກສາລະບົບ 12+2 ປີທີ 2 ທ້າວ ສີສະຫວາດ ບົວບຸນມີ ມາໃນບົດເພງຊົມເຊີຍຜົນງານ ມສປ 10 ປີ ເນື້ອຮ້ອງທຳນອງໂດຍທ້າວ ສີສະຫວາດ ບົວບຸນມີ. ຕາງໜ້າ ແລະ ລາງວັນຊົມເຊີຍປະເພດບົດເພງຄູ່ທີສອງໄດ້ແກ່ ໄດ້ແກ່ ນັກສຶກສາລະບົບ 12+4 ປີທີ 2 ທ້າວ ນີ້ ຍັງພູທອນ ຄອບຄົວ ມສປ ເນື້ອຮ້ອງທຳນອງໂດຍທ້າວ ຕີ້ ຍົດພູທອນ. ແລະ ລາງວັນຊົມເຊີຍຄູ່ສຸດທ້າຍ ໄດ້ແກ່ ໄດ້ແກ່ ໄດ້ແກ່ລະບົບໃດ? ລະບົບໃດ? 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 ໄດ້ແກ່ນັກສຶກສາລະບົບ 12+4 ປີ 3 ທ້າວ ພີລະກອນ ພີລາວັນ ຊົມເຊີຍ ມສປ ໝັ້ນຍືນ ເນື້ອຮ້ອງທຳນອງໂດຍທ້າວ ສີສະຫວາດ ບົວບຸນມີ. ແລະ ລຳດັບຕໍ່ໄປ ຂ້າພະເຈົ້າຈະຂໍປະກາດລາງວັນທີສາມ ປະເພດກິລາດົກປີໄກ່. ທີມທີ່ໄດ້ທີສາມປະເພດດອກປີກໄກ່ໄດ້ແກ່ ໄດ້ແກ່ລະບົບໃດ? 12+4 ປີ 1 ໄດ້ແກ່ລະບົບ 12+4 ປີທີ 1. ແລະ ລາງວັນທີສາມ ປະເພດຮ້ອງເພງ ໄດ້ແກ່ ໄດ້ແກ່ລະບົບໃດ? ນ້ອງໃດ ນ້ອງໃດທີ່ໄດ້ຮັບລາງວັນທີສາມໃນມື້ນີ້? ໄດ້ແກ່ ນັກສຶກສາລະບົບ 12+4 ປີທີ 3 ມາໃນບົດເພງ 37 ປີ ມສປ ໝັ້ນຍືນ ຮ້ອງໂດຍທ້າວ ແສງທອງ ໄຊຍະຈັນ ເນື້ອຮ້ອງທຳນອງໂດຍທ້າວ ແສງທອງ ໄຊຍະຈັນ. ແລະ ຂໍຮຽນເຊີນຜູ້ທີ່ໄດ້ຮັບລາງວັນຂຶ້ນເທິງເວທີເນາະ ເພາະວ່າຈະໄດ້ມອບຂອງຂວັນລາງວັນ. ຫາກວ່ານັກສຶກສາຄົນໃດທີ່ວ່າມີລາຍຊື່ທີ່ພິທີກອນທັງສອງປະກາດໄປແລ້ວ ແມ່ນໃຫ້ຂຶ້ນມາເທິງເວທີໄດ້ເລີຍ. ອີກເທື່ອໜຶ່ງ ສຳລັບຜູ້ທີ່ໄດ້ຍິນຊື່ຂອງຕົວເອງແລ້ວ ໃຫ້ຂຶ້ນມາເທິງເວທີເລີຍ ເພື່ອຮັບລາງວັນຈາກວິທະຍາໄລສິລະປະສຶກສາ. ອຸ້ມຫ້ອງລະ. ປ່ຽນຊື່ໃໝ່ແລ້ວ. ທ່ານອາຈານສຸລິຍະ ເປັນທ່ານອາຈານສຸລິຍະ. ແລະ ຜູ້ທີ່ໄດ້ຮັບລາງວັນຊົມເຊີຍປະເພດຮ້ອງເພງ ຈະໄດ້ຮັບເງິນສົດມູນຄ່າ 50,000 ກີບ ຈຳນວນໜຶ່ງລາງວັນ. ເງິນສົດບໍ່? ເງິນສົດ. ຂໍຂອບໃຈທ່ານ ເຮງ ດາວັນນາລີ ທີ່ປຶກສາວິທະຍາໄລສິລະປະສຶກສາ ແລະ ຂໍຮຽນເຊີນພັກຜ່ອນ. ອີກເທື່ອໜຶ່ງ, ຂ້າພະເຈົ້າຂໍອະນຸຍາດປະກາດລາງວັນທີສາມ ທັງສອງປະເພດ. ລາງວັນທີສາມ ປະເພດກິລາຕີດອກປີກໄກ່ ໄດ້ແກ່ລະບົບ 12+4 ປີທີໜຶ່ງ. ແລະ ລາງວັນທີສາມ ປະເພດບົດເພງ ໄດ້ແກ່ລະບົບໃດ? ໄດ້ແກ່ ທ້າວ ແສງທອງ ໄຊຍະຈັນ ນັກສຶກສາລະບົບ 12+4 ປີທີສາມ. ຂໍຮຽນເຊີນທ່ານອາຈານ ສີສຸກ ພັນເພັງດີ ຮອງອຳນວຍການວິທະຍາໄລສິລະປະສຶກສາ ຂຶ້ນມອບລາງວັນທີສາມ. ຂໍຮຽນເຊີນ. ແລະ ລາງວັນຊົມເຊີຍປະເພດບົດຮ້ອງເພງ ຈະໄດ້ຮັບເງິນສົດຈຳນວນເທົ່າໃດເນາະ? ທີສາມຈະໄດ້ຮັບເງິນສົດຈຳນວນ ໃນລາງວັນທີສາມ ຈະໄດ້ຮັບເງິນລາງວັນຈຳນວນ 70,000 ກີບ ຈຳນວນໜຶ່ງລາງວັນ. ຂໍອະໄພ ມູນຄ່າ 100,000 ກີບ ຈຳນວນໜຶ່ງລາງວັນ. ລຳດັບຕໍ່ໄປ ຂ້າພະເຈົ້າຈະຂໍປະກາດລາຍການແຂ່ງຂັນຮ້ອງເພງ ຜູ້ທີ່ໄດ້ຮັບລາງວັນທີສອງກັນເລີຍ. ຜູ້ທີ່ໄດ້ຮັບລາງວັນທີສອງໄດ້ແກ່ ໄດ້ແກ່ ທ້າວ ຕາກ ສີປະເສີດ ຈາກ ມາໃນບົດເພງ ຈາກບ້ານນາມາຮຽນຄູ. ແລະ ຜູ້ທີ່ໄດ້ຮັບລາງວັນທີສາມ ປະເພດ ຂໍອະໄພ ລາງວັນທີສອງ ປະເພດກິລາດອກປີກໄກ່ ໄດ້ແກ່ ໄດ້ແກ່ລະບົບ 12+4 ປີທີສີ່. ອີກເທື່ອໜຶ່ງ ຂໍຮຽນເຊີນທ່ານອາຈານ ວິລະວັນ ຂຸນສຸກໄທ ຜູ້ອຳນວຍການວິທະຍາໄລສິລະປະສຶກສາ ຂຶ້ນມອບລາງວັນປະເພດທີສອງ ຂໍຮຽນເຊີນ. ແລະ ຜູ້ທີ່ໄດ້ຮັບລາງວັນທີສອງ ປະເພດບົດຮ້ອງເພງ ຈະໄດ້ຮັບເງິນສົດຈຳນວນ 100,000 ກີບ ພ້ອມດ້ວຍຂັນລາງວັນ ພ້ອມດ້ວຍການທຶນການສຶກສາ. ຂໍຂອບໃຈທ່ານ ວິລະວັນ ບຸນສຸກໄຊ ຜູ້ອຳນວຍການຄະນະພິພາກສຶກສາ ທີ່ຜູ້ອອກລາງວັນທີສອງ. ຂໍເຊີນທ່ານນຳພອນ. ແລະ ຕອນນີ້ມາເຖິງເວລາທີ່ທຸກຄົນລໍຄອຍກັນແລ້ວ. ສະນັ້ນພວກເຮົາຈະມາປະກາດລາງວັນປະເພດທີໜຶ່ງ ປະເພດກິລາດອກໄກ່ກັນກ່ອນ. ດຽວໆ ເຊັກຕົງສຽງເບິ່ງວ່າເປັນຈັ່ງໃດ. ພ້ອມແລ້ວບໍ່? ພ້ອມແລ້ວບໍ່? ຍັງບໍ່ແຮງເລີຍ. ແນວໃດ? ພ້ອມແລ້ວບໍ່? ຂໍສຽງດັງໆອີກ ຂໍສຽງດັງໆອີກ. ເຈົ້າ ແລະ ຕໍ່ໄປພິທີກອນຈະຂໍອະນຸຍາດປະກາດລາງວັນທີໜຶ່ງ ປະເພດດອກປີກໄກ່ ໄດ້ແກ່ ໄດ້ແກ່ ລະບົບ 12+4 ປີທີ 3. ແລະ ຍັງອີກລາງວັນໜຶ່ງ ເປັນລາງວັນສຸດທ້າຍ. ແລະ ເປັນອີກລາງວັນໜຶ່ງ ເປັນລາງວັນສຸດທ້າຍໃນການແຂ່ງຂັນຂອງພວກເຮົາໃນມື້ນີ້ ນັ້ນກໍຄື ຊະນະເລີດກ່ຽວກັບບົດຮ້ອງເພງໃນມື້ນີ້ໄດ້ແກ່ ໄດ້ແກ່ລະບົບໃດ? ໄດ້ແກ່ນາງວະລີ ນາງວະລີ ຈຸນລະມະນີ ນັກສຶກສາລະບົບ 12+4 ປີທີ 4. ວິທະຍາໄລສິລະປະສຶກສາ ເນື້ອຮ້ອງທຳນອງໂດຍ ອາຈານປຶ້ມ ຊຸມເຢັນ. ລຳດັບຕໍ່ໄປ ຂໍຮຽນເຊີນທ່ານ ບຸນຊຸມ ທີລະສັກ ຫົວໜ້າກົມພະລະ ແລະ ສິລະປະສຶກສາ ຂຶ້ນມອບລາງວັນໃຫ້ແກ່ຜູ້ທີ່ໄດ້ຮັບລາງວັນຊະນະເລີດ. ຂໍຮຽນເຊີນ. ລາງວັນຊະນະເລີດ ປະເພດກິລາດອກປີກໄກ່ ຈະໄດ້ຮັບເງິນສົດມູນຄ່າ 100,000 ກີບ ພ້ອມດ້ວຍຂັນລາງວັນຈາກວິທະຍາໄລສິລະປະສຶກສາ ຈຳນວນໜຶ່ງລາງວັນ. ແລະ ລາງວັນທີໜຶ່ງ ປະເພດບົດຮ້ອງເພງ ຈະໄດ້ຮັບເງິນສົດຈຳນວນ 150,000 ກີບ ໜຶ່ງລາງວັນ ພ້ອມຂັນວິທະຍາໄລສິລະປະສຶກສາ. ເຈົ້າ ແລະ ສຳລັບຜູ້ທີ່ບໍ່ໄດ້ຮັບລາງວັນ ຫຼື ທີມທີ່ບໍ່ໄດ້ຮັບລາງວັນ ແມ່ນບໍ່ຕ້ອງເສຍໃຈເນາະ ເພາະວ່າການແຂ່ງຂັນຂອງພວກເຮົາແມ່ນມີທຸກປີ ແລະ ທຸກພາກຮຽນເນາະ. ຖ້າວ່າເຮົາບໍ່ໄດ້ ຂໍອະໄພ ຖ້າວ່າເຮົາບໍ່ໄດ້ໃນມື້ນີ້ ຖືວ່າຕໍ່ໄປກະຝຶກຝົນລະວັງຕົວເອງຂຶ້ນມາ ເພື່ອຈະໄດ້ຮັບລາງວັນ. ແລະ ບັນດາທ່ານແຂກທີ່ມີກຽດ, ການແຂ່ງຂັນສິລະປະວັດທະນະທຳ ຂໍອະໄພ, ການແຂ່ງຂັນສິລະປະວັດທະນະທຳມາຮອດນີ້ ແມ່ນຖືວ່າໄດ້ສິ້ນສຸດລົງແລ້ວ. ເຮົາຕ້ອງຂໍສະແດງຄວາມຍິນດີນຳຜູ້ທີ່ໄດ້ຮັບລາງວັນຈາກຄະນະກຳມະການຂອງພວກເຮົາ ແລະ ຜູ້ທີ່ບໍ່ໄດ້ຮັບລາງວັນກໍບໍ່ຕ້ອງເສຍໃຈ. ຖືວ່າການແຂ່ງຂັນໃນຄັ້ງນີ້ເປັນບົດຮຽນອັນສຳຄັນໃນຕໍ່ໜ້າ ເພາະກິດຈະກຳຂອງພວກເຮົາແມ່ນຈັດຂຶ້ນທຸກໆພາກຮຽນກັນເລີຍ. ອີກເທື່ອໜຶ່ງ, ພວກເຮົາສອງຂໍຂອບໃຈ ອວຍພອນໄຊ.